ເຈົ້າລະວັງດີໆເດີເຈົ້ານະ. ໂອ້ ນ້ອງເອີຍ ໂອນຄືນໃຫ້ອ້າຍດູ. ໂອນເດີ ໂອນເດີ. ຄລິບນີ້ໂຄດດິ່ງເລີຍທຸກຄົນ, ຫຼັງຈາກທີ່ຂ້ອຍໄດ້ເບິ່ງແລ້ວໂຄດດິ່ງເລີຍ. ຮ້ານຂາຍເຄື່ອງກໍ່ສ້າງ ຮັບສາຍ 1919 ຫຼັງຈາກນັ້ນຖືກດູດເງິນອອກໄປຈາກບັນຊີກວ່າ 4 ຕື້. ກໍບໍ່ຮູ້ວ່າຂັ້ນຕອນຂອງລາວນະ ລາວຮັບສາຍແລ້ວ ລາວອາດຈະເຮັດຕາມຂັ້ນຕອນທີ່ສະແກມເມີບອກບໍ່ ເຊັ່ນວ່າເຂົ້າລິ້ງເຂົ້າຫຍັງບໍ ຫຼືແນວໃດກໍບໍ່ຮູ້ ຫຼືວ່າລາວພຽງຮັບສາຍແລ້ວກໍລົມນຳ ແລ້ວຊ່ວງທີ່ລົມນຳມັນອາດຈະເປັນໄລຍະເວລາທີ່ດົນນະ ເຮັດໃຫ້ເຂົາດູດເງິນອອກໄດ້ຫຼືບໍ່. ແຕ່ວ່າທີ່ແນ່ໆແມ່ນລາວເສຍເງິນ 4 ຕື້ເນາະ. ກ່ອນຊິເຮັດຄລິບນີ້ນີ້ນະ ຂ້ອຍໄດ້ເຮັດຄລິບອັນໜຶ່ງເປັນຄລິບຊົມເຊີຍເນາະ ທີ່ມີແອັບຂອງທະນາຄານ ທະນາຄານໜຶ່ງທີ່ເຂົາເຈົ້າໄດ້ອັບເດດລະບົບ ແລ້ວເຂົາເຈົ້າກໍໄດ້ບອກວ່າລະບົບເຂົາເຈົ້າສາມາດແບບປ້ອງກັນການດູດເງິນອີ່ຫຍັງຕ່າງໆໄດ້ນະ. ພໍມາເຫັນຄລິບນີ້ແລ້ວນະ ຂ້ອຍກະບໍ່ຮູ້ວ່າຜູ້ນີ້ລາວໄດ້ອັບເດດໂທລະສັບຂອງລາວຫຼືຍັງ ຫຼືວ່າລະບົບນັ້ນໄດ້ເຂົ້າໂທລະສັບລາວຫຼືຍັງ. ຂ້ອຍກະເລີຍວ່າເຊົາເນາະ, ຂ້ອຍກຳລັງວ່າຊິໂພສຄລິບໂຕນັ້ນແຫຼະ ຄລິບຊົມເຊີຍອັນອັບເດດລະບົບອັນຂອງແອັບຫັ້ນແຫຼະ. ຂ້ອຍກະເລີຍວ່າເຊົາເຮັດຄລິບໂຕນັ້ນໄປເລີຍ ເພາະວ່າຂ້ອຍອີ່ຕົນຜູ້ນີ້ເນາະ ແລ້ວກະແບບເລີ່ມບໍ່ໝັ້ນໃຈແລ້ວວ່າຄລິບທີ່ໂຕເອງເຮັດໄປຫັ້ນນະ ລະບົບຂອງເຂົາເຈົ້າມັນໃຊ້ໄດ້ແທ້ບໍ່? ຖ້າໃຊ້ໄດ້ແລ້ວເປັນຫຍັງຄືຍັງແບບປະຊາຊົນຍັງຖືກດູດເງິນ 4 ຕື້ຢູ່ ກະບໍ່ຮູ້ວ່າດ້ວຍເຫດຜົນໃດເນາະ, ບໍ່ຮູ້ວ່າເປັນນຳເຈົ້າຂອງຮ້ານເຂົ້າໄປກົດລິ້ງກົດຫຍັງຕາມທີ່ເຂົາເຈົ້າບອກຫຼືບໍ່ ຫຼືວ່າຈັ່ງໃດນະ ຫຼືວ່າລະບົບຍັງບໍ່ສະຖຽນຫຼືບໍ່?